ຄືມີໄມ້ມີຫຍັງເອີ້ນເທີນຢູ່ອັນນີ້. ໂທ້ ໄມ້ມາໄດ້ຈັກມື້ແລ້ວນີ້? ເຈົ້າຊິໄດ້ເຮືອນໃໝ່ແລ້ວບໍ່ບາດນີ້? ສາມສີ່ມື້ແລ້ວ. ມື້ໃດເພິ່ນຊິຕັ້ງເສົາ? ບໍ່ຮູ້. ຍັງບໍ່ຮູ້ເນາະ. ໂດຍ. ອໍ. ເບິ່ງດິນ ດິນໃຜນະ? ໂດຍ. ອໍ ດິນຊິຊື້ໃຫ້ທາງອັນ ນ້ອງໄກ່ທອງ. ໂອ້ ແຕ່ວ່າທາງນ້ອງລິນດາກັບນ້ອງກັນຍານີ້ ມີຂ່າວດີເຂົ້າມາເລື່ອງເຮືອນເລື່ອງຊານເນາະ. ໂດຍ. ຊິໄດ້ເຮືອນໃໝ່ບໍ່ບັດນີ້ອີ່ຫຼ້າ? ໂດຍ. ໂຕ ຊິໄດ້ເຮືອນໃໝ່. ໄມ້ນີ້ມາຄົບເບິດແລ້ວບໍ່ນີ້? ຍັງບໍ່ທັນຄົບ. ຍັງບໍ່ທັນຄົບຢູ່? ໂດຍ. ອໍ ໂຕ ແບບວ່າເພິ່ນສັ່ງເລື່ອຍໃໝ່ເລີຍບໍ່ນີ້ອີ່ຫຼ້າ? ໂດຍ ເພິ່ນສັ່ງເລື່ອຍໃໝ່ ເນາະ ສັ່ງເລື່ອຍເອົາໃໝ່ເລີຍ. ອັນນີ້ໄມ້ແປ້ນ ໄມ້ແປ້ນປູໂຕນີ້ເນາະ. ໂດຍ ແມ່ນ. ຖ້າຕິດຕາມເບິ່ງເດີພີ່ນ້ອງເນາະ ເຮືອນຂອງທາງນ້ອງໆເພິ່ນນີ້ຊິເປັນຊົງແບບໃດເດ້ເນາະ. ໂອ້ ພໍເພິ່ນມາແລ້ວ. ພາກັນມາແຕ່ເບິ່ງດິນບໍ່? ໂດຍ ມາແຕ່ເບິ່ງດິນ. ເອົາ ບ່າວກະມີນົມກັບຂະໜົມມາຕ້ອນດາດາເດີ. ໂດຍ ຂອບໃຈເດີ. ໃຫ້ລ່ຳໃຫ້ລວຍເດີ. ໂດຍ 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 ໂດຍ. ຂອບໃຈເດີ ຂອບໃຈຫຼາຍໆເດີ. ໂດຍ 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 ແບ່ງສູ່ກັນກິນໄດ້ລະ. ເອົາ ເປີດພາບມາມື້ນີ້ ພໍ້ກັນຢູ່ໜ້າບ້ານເຮືອນຊານຂອງທາງປ້ານ້ອງລິນດາ ພີ່ນ້ອງເອີຍເນາະ. ສະບາຍດີອ້າຍ ສະບາຍດີເດີ. ໂດຍ ໂອ້ ເນາະ ພໍ້ໜ້າພໍ້ຕາອ້າຍເພິ່ນແລ້ວບາດນີ້ເນາະ. ໂດຍ. ມາແຕ່ເກົ່າກໍບໍ່ຄ່ອຍເຫັນເນາະ. ໂດຍ. ແລ້ວເຂົ້າແລ້ວນ້ຳນະບໍ່ບາດນີ້? ໂດຍ. ແລ້ວທົ່ວບໍ່ແລ້ວເນາະ. ໂດຍ ກະມາຢູ່ບ້ານແດ່. ໂດຍ. ພີ່ນ້ອງເອີຍ ຝົນກະເປັນຕົກເປັນປ່ອຍໆເນາະ. ໂດຍ. ໂທ້ ຊື່ອ້າຍຫຍັງນະເຈົ້າ? ຊື່ອ້າຍທ້າວ. ອ້າຍທ້າວ. ໂດຍ. ໂອ້ ຊື່ຄືກັນກັບບ່າວທ້າວ ອັນສາຍກິນເດ້ພີ່ນ້ອງເອີຍເນາະ. ອາຍຸຈັກປີແລ້ວ? 40 ປາຍປີແລ້ວ. ອໍ 40 ປາຍປີແລ້ວເນາະ. ໂດຍ. ເປັນອັນລຸງບໍ່? ລຸງຂອງເນາະ. ເປັນລຸງ. ລຸງຂອງ ພີ່ນ້ອງເອີຍ ມາແຕ່ເກົ່າກໍມີແຕ່ທາງເອື້ອຍເພິ່ນວ່າຢູ່ໄຮ່ຢູ່ນາເນາະ. ໂດຍ. ສະບາຍດີ FC. ໂດຍ ໂດຍ ສະບາຍດີທາງບ່າວວຽງ. ພ້ອມກັນເດີ ໄດ້ພີ່ນ້ອງ ມາຮອດຄ່ຳພໍດີເນາະ. ສະບາຍດີທາງນ້ອງໆເນາະ. ສະບາຍດີ. ນ້ອງລິນດາ ນ້ອງກັນຍາ ແລ້ວກໍນ້ອງ ໂດຍ. ນ້ອງນ້ອຍ. ນ້ອງນ້ອຍ. ເພາະວ່າ ນ້ອງນ້ອຍ. ມາບັດນີ້ຄືຕ່າງແທ້ເຮີ້ຍ ບາດນີ້ຄືມີໄມ້ມີຫຍັງເອີ້ນເທີນຢູ່ນີ້. ໂທ້ ໄມ້ມາໄດ້ຈັກມື້ແລ້ວນີ້? ເຈົ້າຊິໄດ້ເຮືອນໃໝ່ແລ້ວບໍ່ບາດນີ້? ສາມສີ່ມື້ແລ້ວ. ມື້ໃດເພິ່ນຊິຕັ້ງເສົາ? ບໍ່ຮູ້. ຍັງບໍ່ຮູ້ເນາະ. ໂດຍ. ອໍ. ເບິ່ງດິນ ດິນໃຜນະ? ໂດຍ. ອໍ ດິນຊິຊື້ໃຫ້ທາງອັນ ນ້ອງໄກ່ທອງ. ນ້ອງໄກ່ທອງ. ໂອ້ ພີ່ນ້ອງເອີຍ ເພິ່ນໄປຊື້ຢູ່ບ່ອນອື່ນບໍ່? ບໍ່ໄດ້ຊື້ຢູ່ນີ້ເນາະ. ໂດຍ ບໍ່ໄດ້ຊື້. ທາງຮຽບຮ້ອຍແລ້ວ ນ້ຳເຈົ້າກະ? ໂດຍ. ໂອ້ ທາງຮຽບຮ້ອຍແລ້ວ ອອກແຮງບໍ່? ໂດຍ. ນ້ຳແຮງບໍ່? ໂດຍ. ໃຊ້ສະດວກສະບາຍໄດ້ບັດນີ້ເນາະ. ໂດຍ. ນ້ອງກັນຍາ ພີ່ນ້ອງເອີຍເນາະ ມີຊ້ອມເພງໃໝ່ເປັນແລ້ວບໍ່ມື້ນີ້? ຫຶ? ເປັນຢູ່? ໄດ້ເພງຫຍັງແດ່ແຫຼະ? ຮະ? ພີ່ນ້ອງເອີຍເນາະ ພໍດີນັ້ນເດ້ເນາະ ທາງນ້ອງໆເພິ່ນກໍໄດ້ກຳລັງເປັນຕາຮັກຕາແພງ. ໄປ ດຽວພາບ່າວຍ່າງໄປເບິ່ງ ເລາະເບິ່ງໄມ້ເບິ່ງຕອກຢູ່ອີ່ຫຼະ. ໃສ່ໄມ້ໃຫ້ບ່າວແດ່. ໜີບໃສ່ ໝ້ອຍມັນຕຳກັບອັນສອຍເລີຍລະ ມັນຊິດັງກໍແກັກກໍແກັກ. ໂດຍ. ເອົ້າ ແຮງຕິດກັນຊ້ຳເນາະ. ໃສ່ຢູ່ຂ້າງໆກໍໄດ້. ໂດຍ. ໂອເຄ. ໂທ້ ນ້ອງກັນຍາ ນ້ອງລິນ ນາງນ້ອຍ ນ້ອງ ອັນດຽວບໍ່ ຊິເວົ້າໃໝ່. ໂດຍ. ນ້ອງລິນດາ. ນ້ອງກັນຍາ ນ້ອງນ້ອຍເນາະ. ໂດຍ. ລູກຂອງທາງປ້າ ນ້ອງນ້ອຍ ພີ່ນ້ອງເອີຍ. ແຕ່ວ່າທາງນ້ອງລິນດາກັບນ້ອງກັນຍານີ້ ມີຂ່າວດີເຂົ້າມາເລື່ອງເຮືອນເລື່ອງຊານເນາະ. ໂດຍ. ຊິໄດ້ເຮືອນໃໝ່ບໍ່ບັດນີ້ອີ່ຫຼ້າ? ໂດຍ. ໂຕ ຊິໄດ້ເຮືອນໃໝ່. ໄມ້ນີ້ມາຄົບເບິດແລ້ວບໍ່ນີ້? ຍັງບໍ່ທັນຄົບ. ຍັງບໍ່ທັນຄົບຢູ່? ໂດຍ. ໂອ້ ໂຕ ແບບວ່າເພິ່ນສັ່ງເລື່ອຍໃໝ່ເລີຍບໍ່ນີ້ອີ່ຫຼ້າ? ໂດຍ ເພິ່ນສັ່ງເລື່ອຍໃໝ່ ເນາະ ສັ່ງເລື່ອຍເອົາໃໝ່ເລີຍ. ອັນນີ້ໄມ້ແປ້ນ ໄມ້ແປ້ນປູໂຕນີ້ເນາະ. ໂດຍ ແມ່ນ. ຖ້າຕິດຕາມເບິ່ງເດີພີ່ນ້ອງເນາະ ເຮືອນຂອງທາງນ້ອງໆເພິ່ນນີ້ຊິເປັນຊົງແບບໃດເດ້ເນາະ. ໂດຍ. ຄົງຊິງາມຢູ່ດອກເນາະ. ໂດຍ. ງາມຄືນ້ອງໆເພິ່ນນີ້ແຫຼະ ເຈົ້າຂອງເຮືອນນີ້ແຫຼະເນາະ. ໂດຍ. ອໍ ຄືທາງອັນນ້ອງນາເພິ່ນໄປເບິ່ງດິນໃໝ່ບໍ່? ຮະ? ເພິ່ນໄປເບິ່ງດິນໃໝ່ບໍ່? ນ້ອງ ໂດຍ ນ້ອງອັນ ໄກ່ທອງ ໄກ່ທອງນະ. ໂດຍ ໄປເບິ່ງດິນທາງນັ້ນ. ໄກເຕີບບໍ່? ບໍ່ໄດ້ໄກນີ້ ໄກຢູ່. ອໍ ເພິ່ນໄປເບິ່ງມື້ກີ້ນີ້ກັບອ້າຍພອນ. ບໍ່? ໂດຍ. ອໍ ໄປເບິ່ງທີ່ດິນ. ເພິ່ນໄປເບິ່ງດິນ ແຕ່ວ່າຍັງບໍ່ໄດ້ຊື້ບໍ່ລະ? ຊື້ແລ້ວ. ຊື້ຮຽບຮ້ອຍແລ້ວ. ໂດຍ. ລາຄາເທົ່າໃດ? ບໍ່ຮູ້. ຍັງບໍ່ຮູ້ ທາງນ້ອງໆເພິ່ນກະເນາະ. ໂດຍ. ເປັນໂຊມເປັນເສົາກໍມີແຫຼະເນາະ. ໂດຍ. ຍັງຫຍັງໃນສະບັດນີ້? ຫຶ? ຈັກຍັງຫຍັງກໍບໍ່ລືມ ເພິ່ນວ່າຍັງບໍ່ທັນຄົບ. ໂອ້ ໂຕ ໄມ້ເພິ່ນກໍເສັ້ນຍາວຄັກອີ່ຫຼີລໍ ໂອ້. ໂດຍ. ໂອ້ ພີ່ນ້ອງເອີຍ ອັນນີ້ເສົານະເນາະ. ໂດຍ ເສົາ. ໄມ້ນີ້ສັ່ງແບບ ສັ່ງໃຫ້ເພິ່ນເລື່ອຍໄມ້ໃໝ່ເລີຍນີ້ເນາະ. ໂດຍ ໃຫ້ເພິ່ນເລື່ອຍ. ໂອ້ ໄມ້ແບບເລື່ອຍໃໝ່ໆເລີຍພີ່ນ້ອງເອີຍ. ໂດຍ. ມີແຕ່ເສັ້ນງາມໆເນາະ. ໂດຍ. ຄັກແລ້ວສະບັດນີ້ ແຖວນີ້ບໍ່ເພິ່ນຊິປຸກອີ່ຫຼ້າ? ໂດຍ ຕົງນີ້ແຫຼະ ປູກໝ່ອງນີ້ແຫຼະ. ປູກແຖວນີ້ແຫຼະເນາະ. ໂອ້ ໂດຍ ຂອບເຂດດິນນ້ອງເພິ່ນນີ້ແຫຼະພີ່ນ້ອງເອີຍ. ນີ້ລົດບ່າວພອນບໍ່? ໂດຍ ແມ່ນ. ລົດບ່າວພອນຫັ້ນພີ່ນ້ອງເອີຍ ເພິ່ນ ໄປຫຍຸ້ມເບິ່ງຢູ່ນ້ຳອີ່ຫຼ້າ ຫຍຸ້ມນ້ຳເບິ່ງຢູ່ນີ້. ແຕ່ວ່າຍັງບໍ່ໄດ້ເທນັ້ນເນາະ. ໂດຍ. ເທພື້ນພີ່ນ້ອງເອີຍ ເພິ່ນຍັງຊິເທພື້ນໃຫ້ຢູ່ບໍ່? ບໍ່ໄດ້ມີເງິນ. ຍັງບໍ່ທັນໄດ້ມີງົບເທ. ໂດຍ. ເບິ່ງອະ ອໍ ໂຕ. ໂດຍ. ສຳລັບຊິຫຍຸ້ມບາດນີ້ເນາະ. ໂດຍ. ມີແຕ່ຫາແນວມາປິດໄວ້ເດີລະ. ໂດຍ. ນີ້ ພື້ນມັນນະ ຢ້ານວ່າມີແນວຕົກລົງໄປແລ້ວມັນຊິສູບບໍ່ໄດ້ເດ້. ໂດຍ. ມີແຕ່ປິດໄວ້ພີ່ນ້ອງເອີຍ. ໂດຍ ເນາະ. ຄືຕອນນີ້ນະ ທາງບ່າວພອນເພິ່ນໄປເບິ່ງດິນໃຫ້ນ້ອງ ໄກ່ທອງ ໄກ່ທອງພີ່ນ້ອງ. ໂດຍ ເນາະ ເພາະວ່າເພິ່ນກໍອາໄສຢູ່ດິນ ເຂົາຄືກັນ ເຂົາເຈົ້າຄືກັນພີ່ນ້ອງເອີຍ. ໂດຍ ເພິ່ນບໍ່ໄດ້ມີດິນຂອງຕົວເອງ ເພິ່ນກໍໄປຊື້ດິນໃຫ້ເນາະ ທາງຜູ້ຫຼັກ ໂດຍ ຜູ້ໃຫຍ່ເພິ່ນເຫັນ ເພິ່ນກໍຊື້ດິນດອນຕອນຫຍ້າໃຫ້ເນາະ. ເພາະວ່າເຮືອນເພິ່ນກໍຄືເຫັນນີ້ແຫຼະ ສະພາບເຮືອນຊານກໍຈົນ ໂດຍ ເຊໄປແຫຼະ. ໄດ້ຈັກມື້ແລ້ວຖັງນ້ຳນີ້? ດົນແລ້ວ. ດົນແລ້ວ. ໂດຍ ໄດ້ອາທິດໜຶ່ງແລ້ວ. ໄດ້ອາທິດໜຶ່ງແລ້ວ. ເອົານ້ຳຢູ່ໃສມາ ເປີດນ້ຳເອົາຢູ່ໃສນ້ຳມາ? ໄປຕັກ. ໄປຕັກເອົາ. ໂດຍ. ໂອ້ ໄປຕັກເອົາເພິ່ນວ່າ. ໄຖ ໃສ່ລົດໄຖ. ໂອ້ ໃສ່ໄຖແກ່ມາ. ໂດຍ. ເອົາໄປໃສລະ? ໂດຍ. ເອົາໄປຖິ້ມບໍ່? ເອົາ ໂດຍ ເສຍຫຍ້າບໍ່ນະ? ເສຍຫຍ້າ ຊິປູກຜັກ. ຊິປູກຜັກບາດນີ້. ໂດຍ. ໂອ້ ຊິປູກຜັກ. ປູກຜັກຕ້ອງເຮັດຮົ້ວ ໂດຍ ແມ່ນບໍ່? ແມ່ນບໍ່? ເຮັດ ໂດຍ ຕຽມໄວ້ເຮັດຮົ້ວບໍ່ນີ້ນະ? ໂອ້ຍເນາະ ຮູ້ຈັກເຮັດເລີຍເພິ່ນກໍໄດ້. ເອົ້າ ຄາແລ້ວບາດນີ້. ເອີຍ ຄາແລ້ວ ເນາະ. ຄາຫຼັກແລ້ວ. ຊິໄປທາງໃດລະບາດນີ້ເນາະ? ໂດຍ. ເອີຍ ພາກັນເສຍຫຍ້າຕິ. ຊິປູກຜັກຫຍັງແດ່? ຜັກໝາກຖົ່ວ ແລ້ວກໍຜັກອັນນັ້ນ ຜັກບົວ ແລ້ວກໍຜັກຫອມເປ. ຜັກບົວ ແລ້ວກໍຜັກຫອມເປເນາະ. ໂດຍ. ປູກພໍໄດ້ກິນເນາະລະເນາະ. ປູກ ບໍ່ມີເງິນຊິຊື້ ປູກເອົາ. ບໍ່ມີເງິນຊື້ເຮົາກໍປູກເອົາເນາະ. ໂດຍ. ມັນຫຼາຍກໍເອົາໄປຂາຍນຳເນາະ. ໂດຍ. ໄດ້ເງິນພ້ອມເດ້ພີ່ນ້ອງເອີຍ. ໄດ້ເງິນກໍໄດ້ກິນເດ້ເນາະ. ໂດຍ. ໃຫ້ດອກມີນ້ຳເດ້ ມີນ້ຳມີຫຍັງໃສ່ແລ້ວກໍໂອເຄຢູ່ດອກບາດນີ້. ໂດຍ. ມາຮອດຄ່ຳເລີຍພີ່ນ້ອງເອີຍ. ປາໂທ້ ຖືວ່າຖະໜົນຫົນທາງມັນຍາກເນາະ. ໂດຍ. ເພື່ອຊິມາຮອດພີ້ກະ ແທ້ກະພາກັນອອກມາແຕ່ເຊົ້າພຸ້ນແຫຼະເນາະ ແຕ່ວ່າເພິ່ນມາຮອດນ້ອງລິນດາເພິ່ນວ່າຈົນຄ່ຳແຕ່ລະມື້ກໍໄດ້. ມາຮອດແຕ່ລະລອບເນາະ. ໂດຍ. ເພື່ອຊິມາຮອດທາງນ້ອງໆເພິ່ນແຕ່ລະເທື່ອກໍຈົນຄ່ຳ ພີ່ນ້ອງເອີຍ. ໂອ້ຍ ວ່າ ຄ່ຳ. ເພື່ອແວະຫັ້ນແດ່ ຊື້ຫັ້ນຊື້ນີ້ແດ່ ຊື້ເຄື່ອງແດ່. ໂດຍ. ທາງບໍ່ຈິດເພິ່ນກໍຊື້ ມື້ນີ້ທາງບໍ່ຈິດເພິ່ນຊື້ຜ້າເດ້ມື້ນີ້ ເພິ່ນຊື້ຜ້າກະຕາດມາໃຫ້ປ້າເຈົ້າເດ້. ໂດຍ. ກັບສັງກະສີ ເພິ່ນຊິໃຊ້ຜ້າໃຫ້ໃໝ່ ແລ້ວກໍ ໂດຍ ມຸງສັງກະສີໃໝ່. ດີໃຈ ເພາະເພິ່ນບໍ່ຮົ່ວໃສ່ເນາະ. ໂດຍ. ເພິ່ນພຸ້ມເພິ່ນຜ້າກະຕາດມາໃຫ້ທາງປ້າເຈົ້າ. ຝົນຕົກກໍບໍ່ມີບ່ອນຢູ່. ປຽກເບິດ. ປຽກບໍ່? ໂດຍ. ໃຄແນ່ ໃຄແນ່ ແຕ່ວ່າຊ່ວງນີ້ກະ ມັນກະໃກ້ຈະເບິດຊ່ວງໜ້າຝົນແລ້ວເນາະ. ໂດຍ. ມັນກະຍັງໃຄແນ່ຍາມນີ້ພີ່ນ້ອງເອີຍ. ບັດຕໍ່ໄປກະຄືວ່າແຫຼະ ມັນກະປີໜ້າປີໃນພຸ້ນແຫຼະເນາະ. ໄປ ໄປນັ່ງຢູ່ໄມ້ບໍ່? ໄປ ໄປລະ ໄປນັ່ງຢູ່ໄມ້ບໍ່? ໄປ. ຄັກແທ້ ໄມ້ງາມອີ່ຫຼີລໍ ອັນນີ້ເນາະ. ໂດຍ ງາມ. ໂອ້ຍ ລົງຕົກ. ເບິດເທົ່າໃດແລ້ວອັນນີ້ ອີຫຼ້າພໍຮູ້ຢູ່ບໍ່? ບໍ່ຮູ້. ເພິ່ນບໍ່ໄດ້ບອກບໍ່? ບໍ່ໄດ້ບອກ ກະຈັກລືມແລ້ວ. ເພິ່ນບອກຢູ່ວ່າເບິດເທົ່ານັ້ນເທົ່ານີ້ເນາະ. ໂດຍ. ເພິ່ນຊິເຮັດເອງເພິ່ນບໍ່ບັດນີ້ເນາະ ຫຼືວ່າຈັ່ງໃດ? ເຮັດເອງແຫຼະ. ເຮັດເອງບໍ່? ອໍ ທາງອ້າຍລາວເຮັດເອງເນາະ. ໂດຍ. ແບບຄື ອັນນີ້ນະ ຄືເພິ່ນເຂົ້າມານອນບ້ານແລ້ວແມ່ນບໍ່ລະ? ໂດຍ ມານອນບ້ານແລ້ວ. ໂອ້ ເຂົ້າມານອນເບິດທຸກຄົນແລ້ວເນາະ. ໂດຍ. ເພິ່ນມີລູກຈັກຄົນ? ປ້າ. ໂດຍ. ສີ່ຄົນ. ສີ່ຄົນບໍ່? ໂດຍ. ແມ່ນເບິດບໍ່ນະ? ກໍແມ່ນ ຢູ່ຕາຫຼັງກໍແມ່ນ. ຜູ້ໜຶ່ງອາບນ້ຳ. ເພິ່ນຍ້າຍເຂົ້າມານອນເຮືອນແລ້ວບາດນີ້ເນາະ. ໂດຍ. ເພິ່ນໄດ້ປ່ຽນພຸ້ນປ່ຽນຜ້າ ດີເຊັດໃໝ່. ຜູ້ໜຶ່ງເນາະ ໄປອາບນ້ຳ ຜູ້ໜຶ່ງຢູ່ເຮືອນ ຜູ້ໜຶ່ງຢູ່ຕາຫຼັງພຸ້ນ. ເຮັດພຸ້ນເຮັດຜ້າໃໝ່ພີ່ນ້ອງເອີຍ. ໂອ້ ທາງນັ້ນກະ ໂຕ ສອງຜົວເມຍເພິ່ນ ດີໃຈແລ້ວເນາະ ດີໃຈຫຼາຍແລ້ວ. ດີໃຈບໍ່ອ້າຍ? ໄວ້ ໄວ້ນີ້ກ່ອນກໍໄດ້ ໄວ້ນີ້ກ່ອນກໍໄດ້ ເອົາໄວ້ບ່ອນເປັນໆໄດ້ກ່ອນ. ທາງອ້າຍເພິ່ນ ທາງບໍ່ຈິດບໍ່ຫຍັງເພິ່ນກຳລັງພາກັນຂົນຜ້າກະຕາດລົງພີ່ນ້ອງເອີຍເນາະ. ອາຈານເພິ່ນໄດ້ຍໍເນາະ. ໄດ້ຢູ່ບໍ່? ໄດ້ຢູ່ບໍ່ ບໍ່ຈິດ? ບໍ່ຈິດ ຍໍໄດ້ຢູ່ບໍ່? ໄດ້ຢູ່ເນາະ. ມັນຈັງຊິທຳໄມມັນໃຫຍ່ ທາງເພິ່ນ ອໍ ສັງກະສີຍາວຄັກອີ່ຫຼີ. ໂດຍ. 24 ແຜ່ນ. ຫຼາຍເຕີບໄດ໋ພີ່ນ້ອງເອີຍ ເນາະ. ໂດຍ ຫຼາຍ. ໂຕນີ້ 12 ແຜ່ນ. ໂດຍ. ບໍ່ພໍກະ ໂອ້ຍ ເຕີບໜຶ່ງນະ ໄດ້ຢູ່ເນາະ. ເກືອບພຸ້ນແຫຼະເນາະ ເກືອບຢູ່ເນາະ. ໂດຍ ໄດ້ສ່ຳນີ້ ດີໃຈໄດ້ສ່ຳນີ້ກະ ເຮົາກໍເອົາເຊັນເອົາຫຍັງໃສ່ ແລ້ວກໍແອ້ມຜ້າໃໝ່ ກໍອຸ່ນແລ້ວບາດນີ້ເນາະ. ໂດຍ. ຊິຮອດຍາມໜາວແລ້ວເດ້. ອຸ່ນແລ້ວ. ຊິຮອດຍາມໜາວແລ້ວພີ່ນ້ອງ ເຮັດຂ້າງພຸ້ມຂ້າງຜ້າໃໝ່ເນາະ. ນ້ອງລິນດາກໍຈັກໜ້ອຍກໍໄດ້ນອນເຮືອນໃໝ່ແລ້ວ. ໄດ້ເຮືອນໃໝ່ກໍນອນສອງຄົນກັບນ້ອງບາດນີ້. ໂດຍ ດີໃຈເລີຍ. ນອນຄົນລະຫ້ອງເລີຍບໍ່ ຫຼືວ່ານອນຫ້ອງດຽວກັນ? ນອນຄົນລະຫ້ອງບໍ່ ຄືນອນຫ້ອງດຽວກັນ? ນອນຫ້ອງດຽວກັນ. ນອນຫ້ອງໃຜມັນ. ເຮັດສອງຫ້ອງກ່ອນ. ໂດຍ. ເຮັດສອງຫ້ອງໄວ້ແລ້ວກະນອນນຳກັນ. ບັດເຮົາໃຫຍ່ແລ້ວກະຈັ່ງແຍກຫ້ອງນອນບັດ. ໂດຍ. ຕອນອ່ອນຈະກັບມາກ່ອນ ໄປລຸງເດ້. ດຽວກໍໄດ້ເລີຍ ເນາະ. ເພິ່ນພາກັນຂົນຜ້າກະຕາດລົງພີ່ນ້ອງເອີຍ. ບໍ່ຈິດ ແປວ່າຕູ້ມາພີ້ບໍ່ໄດ້ບໍ່? ຈັ່ງບໍ່ໄດ້ຍ່າງໄກ. ຖອຍ ຮະ? ໄດ້ລະ. ຢ່າວ່າຕູ້ມາແລ້ວກໍດຶງລົງ ດຶງລົງໂລດຫັ້ນນາ. ເຈົ້າ FC ຊິວ່າໃຫ້ອີກເດ້ຫະ. ໂອ້ຍ ແມ່ນເນາະ ເຈົ້າວ່າໄດ້ລະ ບາງຢ່າງໄກແທ້ວ່າໄດ້. ເອົາ ດຶງລົງ ດຶງລົງໂລດຫັ້ນນາ. ເອົາໜ້າໃຫ້ພຸ້ນໜ້ອຍໜຶ່ງ ແລ້ວກໍຖອຍຫຼັງເຂົ້າມານີ້ນີ້. ເຮົາກໍ ມັນຈັ່ງບໍ່ໄດ້ຍ່າງໄກເນາະ ເພາະວ່າມັນ ຄັນຄືວ່າມັນຄັບແຄບ ຍັງວ່າອີກແບບໜຶ່ງແມ່ນບໍ່ລະ? ອັນນີ້ຂ້ອຍອອກຄວາມຄິດເຫັນຊື່ໆດອກ. ແຕ່ລອງເບິ່ງບາດນີ້ ເອົາ ລອງເບິ່ງບາດນີ້ ມັນຊິງ່າຍກວ່າກັນບໍ່ ຫຼືວ່າຈັ່ງໃດ? ໄປ ໄປ ໄປ. ແມ່ນຢູ່. ໄປ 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 ແກ ນັ້ນລະ ໂອ້ຍເນາະ ຫັ້ນເດ ງ່າຍໆ ດຶງລົງ ດຶງລົງເລີຍແຫຼະບາດນີ້ ເນາະນ້ອງ. ໂອ້ຍ ໃຄຢູ່ຊັ້ນໜຶ່ງ ໂອ້ຍເນາະ. ຍອມແລ້ວ ຮະ? ຍອມແລ້ວ ຍອມແລ້ວ ຍອມບໍ່? ວ່າກໍບໍ່ຕິເຈົ້າໄດ໋ລະ ແມ່ນບໍ່? ແຕ່ພີ່ເຈົ້າກໍບໍ່ຮູ້ວ່າຊິໄວ້ໃສເນາະ. ແມ່ນ ນີ້ຂ້ອຍກໍບອກໜ້ອຍໜຶ່ງຫັ້ນນາ. ເພາະວ່າ ບໍ່ ເປັນຫຍັງຂ້ອຍຍັງບອກວ່າຊີ້ນະ ເພາະວ່າຂ້ອຍບໍ່ໄດ້ໄປຍໍນຳເດ້ ຂ້ອຍຊິວ່າ. ນີ້ລູກບໍ່ນີ້? ໂອ້ຍ ເວົ້າຫຍອກກັນໄປແຫຼະພີ່ນ້ອງເອີຍເນາະ ພໍໄດ້ຫົວ ມັນກໍງ່າຍເນາະ. ກໍດີໃຈນຳນ້ອງໆເພິ່ນ ໂດຍ ແລ້ວກໍທາງ ປ້າ ທາງປ້ານ້ອງເພິ່ນເນາະ. ໂດຍ ດີໃຈ ປ່ຽນຜ້າກະຈາດໃຫ້ໃໝ່. ຄັນເຮົາແອ້ມແບບເຮົາໃສ່ແນບໄມ້ດີໆ ມັນກໍນັ່ງຂາດຢູ່ ຜ້າກະຈາດກໍໄດ້. ແຜ່ນເທົ່າໃດກໍວ່າຈິດຊື້ 90 ບໍ່? ເປັນ 90. ອໍ ມັນກໍເປັນບາງໝ່ອງເດ້ ເປັນແຜ່ນລະແສນພຸ້ນແຫຼະ ບາງໝ່ອງນະ ອີງຕາມບາງໝ່ອງເດ້. ມັນຄືເບິ່ງໄມ້ເສັ້ນນີ້ ບາງວັນ ບາງບ່ອນກໍເສັ້ນໜຶ່ງກໍຍັງເປັນແສນ. ຄືຕົວນີ້ເດ້ນີ້ ຄືວ່າໄລ່ມູນຄ່ານີ້ກໍບໍ່ໄດ້ໜ້ອຍປານໃດເດ້ ເຮົາຊື້ຢູ່ບາງເຂດນີ້. ອັນນີ້ 50 ໜຶ່ງເຫັນບໍ່? ອັນນັ້ນເທົ່ານັ້ນ ຈັງກະສີນະ ບາງບ່ອນ 70 ພຸ້ນໃດ໋. ບາງໝ່ອງກໍຂາຍບໍ່ຄືກັນເນາະລະ. ໂດຍ ຂາຍບໍ່ຄືກັນ ຂາຍໄປຂາຍມາ. ເບິ່ງ ວ່າເອົາຂະໜົມມາໃຫ້ກ່ອນ. ຕະໂກນເອົາ ໄປເບິ່ງຈາກຂະໜົມ ຕອນລະຂອບໃຈ ໂດຍແມ່ ໂດຍແມ່ ໂດຍ. ຊື້ຂະໜົມມາຕ້ອນນ້ອງໆເພິ່ນຢູ່ພີ່ນ້ອງເນາະ. ເຈົ້າ ມາຮອບນີ້ກະຄືເກົ່າພີ່ນ້ອງເນາະ ມາວຽກມາງານນຳກັນກັບທາງບໍ່ຈິດຄືເກົ່າເນາະ. ທາງເຮົາກະມາເປັນໝູ່ກັນເນາະ ມາແລ້ວກະຖາມໄຖ່ທາງນ້ອງໆເພິ່ນນຳເນາະ ແລ້ວກະອັບເດດຄວາມຄືບໜ້າ ກະຄືຊິເຫັນໃນຊ່ອງບ່າວພອນບ່າວຫຼ້າຢູ່ດອກເນາະ ທາງ FC ກະໄດ້ ເພາະວ່າເພິ່ນກະຢູ່ນີ້ບໍ່? ໂດຍ ໂດຍ ເພິ່ນກະມາຢູ່. ອໍ ພຸ້ນ ມາແຕ່ທາງໃດເດ້? ວ້າ ໂດຍ ພີ່ນ້ອງເອີຍເນາະ ບ່າວພອນເພິ່ນມາແຫຼະ ພາກັນມາແຕ່ເບິ່ງດິນບໍ່? ໂດຍ ມາແຕ່ເບິ່ງດິນ. ເອົາ ບ່າວກະມີນົມກັບຂະໜົມມາຕ້ອນເດີດາເດີ. ຂອບໃຈເດີ. ໃຫ້ລ່ຳໃຫ້ລວຍເດີ. ໂດຍ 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 ຂອບໃຈເດີ. ຂອບໃຈຫຼາຍໆເດີ. ໂດຍ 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 ແບ່ງສູ່ກັນກິນເດີດາເດີ. ດົນໆຈັ່ງໄດ້ມາຫານ້ອງເພິ່ນ ພີ່ນ້ອງເອີຍ. ຄືວ່າແຫຼະ ຄືມື້ນີ້ກະທາງບ່າວຈິດເພິ່ນມີວຽກເນາະ ກັບທາງປ້ານ້ອງລິນດາ ກະໄດ້ມານຳກັນ ມາເປັນໝູ່ກັນເນາະ. ໂດຍ ນອນບ້ານແລ້ວ. ເອົາ ດີໃຈນຳເດີຫຼ້າເດີເນາະ. ຕິດຕາມເບິ່ງນຳກັນ ເຮືອນຊານນ້ອງຊິອອກມາເປັນແນວໃດ ພີ່ນ້ອງເອີຍ. ດີໃຈນຳນ້ອງໆເພິ່ນ ທາງເຮົາກະມາຍິນດີນຳເພິ່ນ ທີ່ຊິໄດ້ເຮືອນໄດ້ຊານເນາະ. ໂດຍ ອາຍຸຊ່ຳນີ້ຊິມີເຮືອນຂອງຕົວເອງແດ່ເນາະ. ໂດຍ ດີໃຈນຳ ດີໃຈນຳ ພີ່ນ້ອງເອີຍ. ເອົາຂະໜົມໄປໄວ້ກ່ອນປະ ໄດ້ບໍ່? ເອົາໄມ້ມາໃຫ້ບ່າວກ່ອນມາ. ໂອເຄ ພີ່ນ້ອງເອີຍ ທາງຊື້ແນວມາຕ້ອນນ້ອງເພິ່ນ ພີ່ນ້ອງເອີຍ. ເອົາ ທັກທາຍສະບາຍດີທາງບ່າວພອນກ່ອນເນາະ. ສະບາຍດີເນາະ ທາງບ່າວພອນ ພີ່ນ້ອງເອີຍ. ຄ່ຳເນາະ ແຕ່ລະມື້ກໍໄດ້. ແມ່ນ ຄ່ຳ ທີ່ວ່າພາເພິ່ນໄປເບິ່ງອັນນ່າ ເພິ່ນຖາງປ່າ. ໂອ້ ຖາງປ່າ ຊື້ທີ່ດິນໃຫ້ເພິ່ນແລ້ວ ອັນຄອບຄົວນີ້ນະ. ໂອ້ ທາງນ້ອງເພິ່ນນີ້ບໍ່? ແມ່ນ. ຈັກແມັດຄູນຈັກແມັດ ບ່າວພອນ? 15 ຄູນ 25. 15 ຄູນ 25 ໂອ້ ຖືວ່າໂອເຄ. ກະກວ້າງຢູ່ ແຕ່ລາຄາກະຢາກສູງໄດ໋ ລາຄາ 30 ລ້ານ. 30 ລ້ານ. ໂດຍ. ປ້າ ເປັນເງິນ ບາດກະ 40,000 ກວ່າບາດ ເກືອບ 50,000. ໂອ້ ແຕ່ບໍ່ຮອດ 50,000 ບໍ່ຈັກ ເນາະ. 30 ລ້ານ ເພາະດິນມັນໃກ້ແຄມທາງ ຢາກແພງແດ່. ແມ່ນ ສ່ວນຫຼາຍຄັນດິນຂອບແບບຊີ້ນະ ມັນຢາກແພງ. ແມ່ນ ເປັນທາງ ໃກ້ໆທາງຊີ້ນະ. ມື້ນີ້ຄືມາຄ່ຳແທ້? ໂອ້ຍ ເພື່ອຮອດ ບ່າວພອນເອີຍ. ແມ່ນບໍ່? ກັບຖະໜົນຫົນທາງກະຢາກຍາກແດ່. ໂອ້ ຖະໜົນຫົນທາງກະຍາກ ແລ້ວກະກັບເຮົາກະ ອອກມາສວຍແດ່ມື້ນີ້ ກໍເລີຍມາຮອດພີ້ຄ່ຳແດ່ມື້ນີ້ ພີ່ນ້ອງເອີຍ ແວະຫາ ແວະແດ່ນະ ແວະຊື້ຫັ້ນຊື້ ຊື້ເຄື່ອງຊື້ຂອງນັ້ນນີ້ແດ່ ກໍເລີຍຄ່ຳ. ຜ້າກະຕາບ ສັງກະສີ ຊື້ນັ້ນນີ້ບໍ່? ຊື້ນັ້ນນີ້ ແຕ່ວ່າເຮົາກໍແວະຫາຄອບຄົວນັ້ນຄອບຄົວນີ້ນຳແດ່ຊີ້ນະ. ແຕ່ຊິກັບບໍ່ ຫຼືວ່າ ກັບ ອອກຈາກນີ້ກໍແມ່ນກັບ ຜູ້ໃດເພື່ອຮອດບ້ານກໍຢູ່ປະມານ 11 ໂມງ. ຄືວ່ານອນເດິກເນາະແຕ່ລະມື້ເນາະ. ເດິກຢູ່ ເພາະວ່າເທື່ອກໍທ່ຽງຄືນ ບ່າຍໂມງ. ຂະໜາດ ເຖິງເວລານັ້ນຂ້ອຍນອນແລ້ວ. 9 ໂມງ 10 ໂມງ. ໂອ້ ທາງນີ້ຍັງຢູ່ເດ້ ນອນເດິກຢູ່ບໍ່ພອນເອີຍ. ຕື່ນໄດ້ຊະ. ຕື່ນກະອີງຕາມບາງມື້ ປະມານ 6 ໂມງ 7 ໂມງ. ຖືວ່າແຕ່ເຊົ້າ. ເຊົ້າຢູ່. ມັນກະ ມັນລຶ້ງແລ້ວຊີ້ນະ ເຮົາກະລຶ້ງນຳແດ່ແຫຼະ. ເຮົາກະ ນອນ 5-6 ຊົ່ວໂມງເນາະ. ໂດຍ ດຽວຊິເຂົ້າໄປສະແດງຄວາມດີໃຈກັບທາງນ້ອງໆເພິ່ນເນາະ. ໂດຍ ໂດຍ ຂອບໃຈຫຼາຍໆເດີບ່າວພອນ. ອັນເລື່ອງເຮືອນນີ້ເດ້ຊະ ງົບເຮືອນ. ເຮືອນນີ້ ງົບນະ ພໍແຕ່ຄ່າໄມ້ ຄ່າໄມ້ນີ້ 35 ລ້ານ. ບໍ່ເລີຍນີ້ບໍ່? ແມ່ນ ແຕ່ວ່າຍັງລໍຖ້າແຕ່ແປ້ນແອ້ມ 130 ແຜ່ນ. ອໍ ຄືລວມເບິດໄມ້ນີ້ 35 ລ້ານ. 35 ລ້ານ ຄືລວມທັງໄມ້ນີ້. ແມ່ນ. ແລ້ວກໍຄ່າຊ່າງ ຄ່າພວກສັງກະສີ ບານປະຕົງປະຕູຍັງ. ຂາດຕົງນີ້ ວ່າແລ້ວກໍມີເປັນບາງສ່ວນເນາະ. ໂດຍ ແມ່ນ. ໂດຍ ໂດຍ ປະມານນັ້ນເນາະ. ເອົາເນາະ ມີແຕ່ຕິດຕາມໄປເລື້ອຍໆ ພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ ກໍຖາມໄຖ່ເບິ່ງ ເພື່ອວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນແລ້ວກໍຊ່ອຍໆກັນເນາະ ບ່າວພອນ. ໂດຍ ໂດຍ ເອົາ ຂອບໃຈຫຼາຍໆເດີ ບ່າວພອນ. ໂດຍ ໂດຍ ພີ່ນ້ອງ ມືດ ເລີ່ມມືດແລ້ວນີ້ກະ. ບໍ່ແລ່ນບໍ່? ສະຫຼຸສະຫຼອຍຢູ່ນີ້ເນາະ. ໂດຍ ໂດຍ ໂທ້ ເພິ່ນໄດ້ສັງກະສີຜ້າກະຕາດໃໝ່ເນາະ. ໂດຍ ດີມື້ນີ້ ດີໃຈ. ດີໃຈຫຼາຍເນາະ. ໂດຍ ແມ່ນ ຈັ່ງວ່າກໍເປັນຜູ້ໃຫຍ່ທ່ານດຽວກັນເນາະ ທີ່ວ່າຊື້. ເອົາ ດຽວໃຫ້ທາງບ່າວຈິດເພິ່ນມອບເຄື່ອງມອບຂອງໃຫ້ກ່ອນ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ໃຫຍ່ເພິ່ນຊື້ເຄື່ອງຊື້ຂອງມາໃຫ້ ພີ່ນ້ອງເອີຍ ເປັນສັງກະສີເນາະ ສັງກະສີ ຜ້າກະຈາດ ພີ່ນ້ອງເອີຍເນາະ ເນາະ ຜ້າກະຈຸ່ມກະຈາດ ພີ່ນ້ອງເອີຍ ຄັກອີ່ຫຼີ. 12 ແຜ່ນເນາະ ກໍຈະເປັນໄມ້ຂອງທາງນ້ອງລິນດາເນາະ. ເອົາ ສຳລັບຄລິບນີ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຊົມຄລິບບ່າວແສນແຕ່ຕົ້ນຈົນຈົບ ແລະກໍບໍ່ກົດຂ້າມໂຄສະນາບ່າວແສນໄປ ພີ່ນ້ອງ ແລະກໍຂອບຄຸນຂອບຄຸນຫຼາຍໆເນາະ. ສຳລັບມື້ນີ້ລ່ຳລາໄປກ່ອນເນາະ ມອບຜ້າກະຈຸ່ມກະຈາດໃຫ້ເພິ່ນແລ້ວ ພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີ ໂດຍ.